ສະບາຍດີ. ມື້ນີ້ເຮົາຈະມາແນະນຳໃນສ່ວນຂອງເລືອກປະຕູບ້ານແບບໃດໃຫ້ໃຊ້ຄຸ້ມຄ່າ, ຄົງທົນ ແລະ ສີສວຍງາມ. ຫຼັກໆແມ່ນເຮົາຕ້ອງມາຄຳນຶງເລື່ອງຄຸນນະພາບທີ່ເຮົາຈະມາໃຊ້. ຄືເຫຼັກທົ່ວໄປເນີ້ຍ ມັນຈະມີຄວາມໜຽວ ແລະ ກອບ. ບາດນີ້ຄືໃນສ່ວນຂອງຜະລິດຕະພັນຂອງເຮົາເນີ້ຍ ຖ້າຈະມາໃຊ້ໃນບານປະຕູເຮືອນເນີ້ຍ ຕ້ອງເຂົ້າໃຈວ່າເຮົາມີການນຳໃຊ້ເໜັງຕີງເປີດຢູ່ຄູ່ມື້. ບາດນີ້ຄືເຮົາຈະເລືອກຄຸນນະພາບເຫຼັກທີ່ມັນຕົງກັບສະເປັກທີ່ວ່າໃຫ້ມີຄວາມໜຽວແບບໃດ. ຄືເຮົາຕ້ອງເຂົ້າໃຈວ່າເຫຼັກຕ້ອງມີເອກະສານໃບເຊີທີ່ມີການນຳໃຊ້ສຳລັບໃບປະຕູມ້ວນແທ້ທີ່ມີຄວາມໜຽວ ເຮັດໃຫ້ມັນມີຄວາມຍືດຫຍຸ່ນໜຽວໃນການນຳໃຊ້ງານຄົງທົນ. ຕົວເນີ້ຍຄືອັນທີໜຶ່ງຫຼັກໆ ເພື່ອຄຸນນະພາບຂອງເຫຼັກທີ່ໃຊ້ໄລຍະຍາວ. ໃບປະຕູມ້ວນຂອງເຮົາຈະມີຢູ່ສອງຂະໜາດຫຼັກໆເນາະ 10 ເຊັນກັບ 13 ເຊັນ. 10 ເຊັນເນີ້ຍເໝາະສົມສຳລັບເຮືອນທົ່ວໄປ, ຫ້າງຮ້ານ, ບໍລິສັດ. 13 ເຊັນເໝາະສົມສຳລັບສາງທີ່ມີປະຕູກວ້າງທີ່ໃຫຍ່. ສິ່ງສຳຄັນອີກຢ່າງໜຶ່ງກໍຄືການເລືອກສີເນາະ. ການເລືອກສີເຮົາຊິຮູ້ໄດ້ວ່າສີໃຊ້ຄຸນນະພາບຫຼືບໍ່ຄຸນນະພາບ. ຫຼັກໆຄືເຮົາຕ້ອງໃຊ້ສິນຄ້າທີ່ມີແບຣນ, ມີເອກະສານຮອງຮັບທີ່ວ່າມີອົງການສາກົນຍອມຮັບຢັ້ງຢືນໃຫ້ເນາະ. ຕົວນີ້ຕົວທີໜຶ່ງ. ຕົວທີສອງ ເຮົາຕ້ອງເບິ່ງພື້ນຜິວຕົວຈິງວ່າພື້ນຜິວເນີ້ຍມີຄວາມສວຍງາມລຽບນຽນບໍ່. ສີທີ່ມັນໃຊ້ບໍ່ໄດ້ຄຸນນະພາບ ເວລາລີດອອກມາຕັ້ງແຕ່ໂຮງງານ, ລີດອອກມາຈາກຈັກ, ເຮົາຈະສັງເກດໂລດວ່າສີມັນຈະລອກຕັ້ງແຕ່ຜະລິດອອກມາ ຖ້າວ່າຄຸນນະພາບສີບໍ່ດີເນາະ. ຄວາມໜາຂອງສີກໍສຳຄັນ. ໂດຍຫຼັກການແທ້ 1 ໄມຄອນໃຊ້ໄດ້ 1 ປີ. ຂັ້ນຕ່ຳແມ່ນເຮົາຈະໄດ້ 10 ໄມຄອນ, ຖ້າທ່ານຈະໄດ້ໃຊ້ປະມານຢູ່ 10 ປີຂັ້ນຕ່ຳເນາະ ໂດຍຫຼັກການ. ແລະ ຖ້າໃຫ້ດີ ມັນຕ້ອງມີການຄ້າຍໆຄືໂຄດຕິ້ງ ປົກປ້ອງພື້ນຜິວອີກຊັ້ນໜຶ່ງ ເພື່ອວ່າໃຫ້ສີສົດສວຍງາມ ໃຊ້ຄົງທົນເພີ່ມຂຶ້ນ. ສຸດທ້າຍນີ້ ຂອບໃຈທຸກຄົນເນາະ. ຖ້າວ່າຜູ້ໃດມີຄຳຖາມ ຕົວໃດຢາກແລກປ່ຽນກັນ ກໍສາມາດຖາມເຂົ້າມາໄດ້ ຫຼືຜູ້ໃດມີຄຳຖາມຢາກໃຫ້ພວກເຮົາຕອບ ກໍສາມາດແຈ້ງໄປໃຕ້ຄອມເມັນນີ້ໄດ້. ດຽວພວກເຮົາຈະມີແອດມິນ ແລະກະໃຫ້ຄຳແນະນຳຕື່ມ ແລະກະຈະມາເຮັດຄລິບຣີວິວໃຫ້ທຸກທ່ານໄດ້ເບິ່ງຕື່ມໃນ EP ຕໍ່ໄປ. ຂອບໃຈ.